ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງທຸກຄົນທຸກທ່ານເນາະ. ມື້ນີ້ຂ້ອຍຜ່ານມາຕັ້ງແຕ່ດົງເຫັນພຸ້ນນະເນາະ, ຜ່ານມາຕັ້ງແຕ່ບ້ານນ້ອງສາຍຟ້າ ກໍເລີຍມາເຫັນ ບໍ່ແມ່ນມາເຫັນດອກ ຜ່ານເຂົ້າມາເນາະ, ກໍເລີຍຢາກມາຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເນາະ. ຄອບຄົວເອື້ອຍພອນວິໄລກັບຄອບຄົວສາວເຕີນ ບ່າວມິກເນາະ ນ້ອງແດງ ວ່າສູ່ເພິ່ນຢູ່ກັນຈັ່ງໃດເນາະ. ຄລິບນີ້ກໍຖືວ່າມັນສຽງບໍ່ຊັດເຈນຈະແຈ້ງ ຂໍໂທດຂໍອະໄພຫຼາຍເດີພີ່ນ້ອງເດີ. ກໍຄືມີສຽງເພງນຳ ແລ້ວກໍຕ້ອງໃສ່ໄມເນາະ, ໄມກໍບໍ່ຢາກແຈ້ງປານໃດນະ ສຽງໄມກໍໄດ້. ຂໍໂທດຂໍອະໄພຫຼາຍນະຄັບ ພີ່ໆທຸກຄົນນະຄັບ. ດຽວເຮົາໄປເບິ່ງນຳກັນທຸກຄົນວ່າເປັນຈັ່ງໃດເນາະ. ມາຖາມຂ່າວຖາມຂ່າວ ສະບາຍດີກັນພໍ່ແມ່ພີ່ນ້ອງເອີຍເນາະ. ກະດົນແລ້ວບໍ່ໄດ້ມາເນາະ, ດົນແລ້ວບໍ່ໄດ້ມາຢ້ຽມຢາມຖາມຂ່າວເພິ່ນ. ມື້ນີ້ກໍເລີຍຊິເຂົ້າມາຢ້ຽມຢາມຖາມຂ່າວເພິ່ນເດີທຸກຄົນເດີ. ເພິ່ນຊື້ເລກຊື້ຫວຍຢູ່ບໍ່ມື້ນີ້ ຫຼືວ່າຈັ່ງໃດເນາະ? ໂອ້ ດຽວເຮົາມາຫາທາງພີ້ ບ່າວແຕງ ບ່າວແດງເນາະ, ບ່າວແດງ ສາວເຕີນ ບ່າວມິກເນາະ. ໂອ້ ຕິໂທ ສະບາຍດີ ສະບາຍດີ, ບໍ່ເຫັນກັນແຕ່ດົນເນາະ. ນ້ອງແດງ ບ່າວແດງເພິ່ນ ກ່ຽວແລ້ວບໍ່ເຂົ້າ ບ່າວແດງ? ຍັງບໍ່? ກ່ຽວເຂົ້າແລ້ວເນາະ, ໃກ້ຊິແລ້ວແລ້ວເນາະ ຄັນກ່ຽວກັນເນາະ. ກໍເລີ່ມເຂົ້າສຸກ ເຂົ້າອັນນີ້ໝົດແລ້ວເດ້ ພໍ່ແມ່ພີ່ນ້ອງເອີຍ. ມື້ນີ້ບໍ່ໄດ້ໄປທາງໃດບໍ່ມື້ນີ້? ໃຫ້ເຮົາມາຖ່າຍບັນຍາກາດໃຫ້ເບິ່ງ ພໍ່ແມ່ພີ່ນ້ອງແວະເຮົາມາເນາະ. ອາກາດຮ້ອນອີ່ຫຼີເນາະ ບ້ານເຮົາທຸກຄົນເອີຍ, ອາກາດຮ້ອນແຮງເດ້ນີ້. ນີ້ຂະໜາດວ່າ 4 ໂມງ 5 ໂມງແລ້ວຍັງແດດ ແດດຢູ່ທຸກຄົນເອີຍ. ເປັນເລີໃກ້ຄອດໃກ້ນັ້ນລະບໍ່ທາງນັ້ນ? ແມ່ນຊິເຮົາ 9 ເດືອນ 10 ເດືອນແລ້ວໄປຈັກນີ້. ເອົານົກກະແມ່ນຊິເຮົາ 10 ເດືອນແລ້ວ ມີປະມານນີ້ແຫຼະ. ເຫັນບ່າວນົງໄປຖ່າຍ ຍັງມີກອດ. ແຕ່ວ່າລູກເພິ່ນໃຫຍ່ອີ່ຫຼີເດ້ ຄັນອອກມາເນາະ 9 ເດືອນ 10 ເດືອນ. ປົກກະຕິຄົນ 9 ເດືອນກໍອອກເນາະ, ປົກກະຕິນີ້ 9 ເດືອນອອກແລ້ວ. ເຫັນບ່າວນົງໄປຖ່າຍເບິ່ງນະ ຊິເຮົາ 10 ເດືອນແລ້ວ. ມື້ນີ້ກໍຄືມາຢ້ຽມຢາມຖາມຂ່າວເພິ່ນ ກິນເຂົ້າກິນປາກັບເພິ່ນເລີຍເດ້ມື້ນີ້. ຕຳບັກຫຸ່ງເນາະ ອາຫານຫຼັກບ້ານເຮົາເດ້ ຕຳບັກຫຸ່ງ ແກງໜໍ່ໄມ້. ໜໍ່ໄມ້ກໍພໍໄດ້ຢູ່ບໍ່ທາງພີ້ກໍໄດ້? ຕ້ອງເລາະຫ້ວຍເລາະອັນນັ້ນເນາະ. ຝົນມີຕົກທຸກຄົນນີ້ ນີ້ຄືເຫັນນີ້ແຫຼະນີ້ ຝົນຕົກບໍ່ໄດ້ແຫ້ງນະຝົນນະ. ໂອ້ ຢູ່ທາງດົງເຫັນກໍມາ ໂອ້ຍ ຫຼັງຄາເຮືອນຈົນປີ້ນພຸ້ນແຫຼະ ແຮງຂະໜາດ. ລົມມັນມາທາງພຸ້ນ ເພື່ອມັນຮອດເຮົາມັນກໍໝົດແລ້ວ. ດີແລ້ວມີມາໃກ້ເຮົາທາງພີ້ ເຮືອນຊານບ້ານຊ່ອງຈັ່ງປົກກະຕິ. ຄັນເພິ່ນເຮົາມາແລ້ວມັນມີປົກກະຕິແລ້ວເດ້ ດຽວມັນຮື້ໄປໝົດ. ເຂົາເຮັດງານດອງບໍ່ຢູ່ລຸ່ມ? ເປີດຕູ້ຊື່ບໍ່? ມາຢ້ຽມຢາມຖາມຂ່າວເພິ່ນ ພໍ່ແມ່ພີ່ນ້ອງເອີຍເນາະ. ນັ່ງຜ້າເຢັນຄັກເດ້ເນາະ ພໍໄດ້ນັ່ງໄດ້ອັນນີ້ຄັກທຸກຄົນ. ຄິດເຫັນແຕ່ເຂົາລົງຂ່າວໝາກເຫັບຕົກວ່າຊັ້ນ. ຄິດບ້ານເຮົາມີແຕ່ສັງກະສີແບບນີ້ເນາະ ມີຢູ່ແຫຼະ ຄັນມັນຕົກມາ ເປັນຮູປ່ອງໆແລ້ວບັດນີ້. ມີຢູ່ບ້ານເຮົາກໍຍັງປາສະຈາກໝາກເຫັບຢູ່ ພໍ່ແມ່ພີ່ນ້ອງເອີຍ. ມັນແດດ ໂອ້ ເສຍຫາຍຫຼາຍແຫຼະ. ສ່ວນຫຼາຍມີແຕ່ສັງກະສີເດ້ບ້ານເຮົານະ. ການຫາຢູ່ຫາກິນ ຫາຢູ່ຫາກິນນີ້ກໍຍາກຢູ່ບໍ່ ຊ່ວງນີ້ກໍໄດ້? ໃສ່ໝອງເນາະ ແຕ່ວ່າຊິຫາກົບຫາຂຽດຫາກະປູນີ້ບໍ່ຄ່ອຍມີແຫຼະ. ຢ້ານວ່າມີຢູ່ເຮືອນບໍ່ ວ່າລອງແວະເຮົາໄປເບິ່ງກ່ອນ. ອັນນີ້ກໍຫາກໍມາແຕ່ດົງເຫັນ ກໍເລີຍແວະເຮົາມານີ້ເລີຍ. ແດດມາແດດ ໂອ້ຍ ແດດຂີ່ລົດກໍລຳບາກ. ຮົ່ມສີຊົນກໍຍັງໄມ່ມີນະ ເພາະວ່າມັນມີແຕ່ສວນອ້ອຍເຂົາເດ້ແຖວນັ້ນ. ສວນອ້ອຍຫຼາຍ ສວນອ້ອຍກໍ ໂອ້ຍ ເຫັນເອົານ້ຳເອົາຫຍັງໄປຫົດກັນຢູ່ຕະປືຕະປຶດຢູ່ນັ້ນນະ. ອ້ອຍເຂົາກໍຕາຍ ໂອ້ ມີຄືວ່າ ຄືຊິເສຍຫາຍຫຼາຍ. ຮ້ອນຫຼາຍພໍ່ແມ່ພີ່ນ້ອງເອີຍ ມີວ່າຢູ່ລາວຢູ່ໄທເນາະ. ອາກາດຮ້ອນກໍຢູ່ຍາກທຸກຄົນ. ເອົ້າ ຂອບອົກຂອບໃຈຫຼາຍໆ ມື້ນີ້ມາຢ້ຽມຢາມຖາມຂ່າວເພິ່ນ ພໍ່ແມ່ພີ່ນ້ອງ ຢູ່ດີມີແຮງຄືເກົ່າເນາະ. ໄປເບິ່ງ ໂດຍ ໄປເບິ່ງເອື້ອຍພອນວິໄລອີກບັດນີ້ ເພິ່ນຢູ່ນັ້ນແຫຼະເດ້ ທາງນັ້ນ ອຸ້ມດຸເຈ້ດຸຢູ່ທາງພຸ້ນ. ໄປເບິ່ງນຳກັນທຸກຄົນ. ໂອ້ໂທ້ ຄືມັນແດດເນາະ ມັນແດດ ຄືເຮົາເຫັນນີ້ແຫຼະທຸກຄົນເອີຍ ໄປໃສກໍໄປຍາກມາຍາກ ອາກາດແບບນີ້ນະ ບ້ານເຮົາມັນຊິວ່ານັ້ນເລີຍແຫຼະ ມັນມີແດດມີອັນນີ້ແຫຼະ ກໍຢູ່ຍາກ ແຕ່ກໍເຂົາກໍຢູ່ປົກກະຕິເຂົາແຫຼະເນາະ ຜູ້ທີ່ເຄີຍຢູ່ ຫາຢູ່ຫາກິນກໍຢູ່ປົກກະຕິ ຫາຢູ່ຫາກິນໄປວັນໆນັ້ນແຫຼະເນາະ ບາງຄົນບໍ່ມີອາຊົງອາຊີບຫຍັງຕ່າງໆກໍໄດ້. ເຮັດຫຍັງເດ້? ເບິ່ງແດ່ ເພິ່ນລີ້ຢູ່ກະເຕີ ເບິ່ງກ່ອນ ເຮັດອີ່ຫຍັງນີ້? ຢູ່ກັບເພິ່ນເລີຍນະ ຜູ້ດຽວບໍ່? ເຮັດຢູ່ເຮັດກິນແລ້ວບໍ່ ເອື້ອຍພອນວິໄລ? ສະບາຍດີ ສະບາຍດີທຸກຄົນເອີຍ. ເປັນເລື່ອງຄືອຸ້ມກັນນີ້ແຫຼະບັດນີ້. ໂອ້ຍ ມາແຕ່ກ່ຽວເຂົ້າ ມັນເປັນໄຂ້. ໂອ້ ເປັນໄຂ້ເປັນໜາວອີກແລ້ວ. ໂອ້ ໄຂ້ເປັນໄອອີກແລ້ວເນາະ. ໂອ້ ເປັນໄຂ້ໄດ້ຈັກມື້ແລ້ວ? ອັນນີ້ໄປກ່ຽວເຂົ້າຢູ່ໃສເດ້? ໂອ້ ຢູ່ບ້ານອັນ ເຂົາເອີ້ນເກາະ ບ້ານໄຊ. ໂອ້ ນ້ອງຈັນ ເຂົາໄປເຮັດຢູ່ພຸ້ນບໍ່? ບ້ານຫຍັງເກາະ ບ່ອນບ່າວອັນ ເຂົາຫຍັງເກາະ ບ່າວສະໂລ ບ່າວສະໂລໄປເຮັດນັ້ນຫວາ? ບ່ອນດຽວກັນ ບ່ອນດຽວກັນນັ້ນຫວາ? ເພິ່ນໄປເຮັດບ່ອນດຽວກັນ. ໃກ້ຊິແລ້ວລະບໍ່ ຫຼືວ່າແນວໃດ? ແລ້ວແລ້ວ ມີເງິນຊິຂົນເຂົ້າ. ໂອ້ ຊິໄດ້ຂົນເຂົ້າອີກບໍ່ບັດນີ້? ໄດ້ຈັກສອບແລ້ວ ຜາດແລ້ວບໍ່? ໄດ້ 30. ໂອ້ 30 ສອບ ພໍ່ແມ່ພີ່ນ້ອງ ເຂົ້າໃໝ່ເດ້. ນັ້ນແຫຼະ ບໍ່ໄດ້ຫຼາຍນະ. ປັນກັນອີກບໍ່ບັດນີ້? ປັນກັນຈັກຄົນ? ປັນສອງຄົນກັບນ້ອງເຂີຍ. ໂອ້ ສາວລອຍວ່າຈະໄປກ່ຽວເຂົ້າຊ່ອຍ ໄມ່ໄດ້ໄປເດ້ເນາະ ຊິໄດ້ໄປກ່ຽວແຕ່ຕໍ່ເພິງຫັ້ນແຫຼະ. ໄປແຕ່ເພິງ ເພິງແລ້ວ ເບິດແລ້ວໝົດແລ້ວ ຊິໄດ້ໄປກ່ຽວຕໍ່ເພິງແລ້ວບັດນີ້. ໂທນາງລອຍກໍບໍ່ເຫັນປິດ ເປີດເຄື່ອງປິດຕະຫຼອດ. ແມ່ນແຫຼະ. ເຈົ້າແຮ່ງປິດຕະຫຼອດ ເຂົາວ່າໄປເບິ່ງລູກຂ້ອຍແດ່ເດີ ຂ້ອຍໄປກ່ຽວເຂົ້າໝົດເຂົ້າກິນແລ້ວບໍ່? ຈະປະລູກໄວ້ພີ້ບໍ່? ຂ້ອຍໄມ່ຄ່ອຍໄດ້ເປີດດອກ ຂ້ອຍໄມ່ໄດ້ມີວຽກກໍໄມ່ໄດ້ເປີດແຫຼະ. ຍາມຂ້ອຍມີວຽກໂທໄປແລ້ວຂ້ອຍຍັງເປີດ. ຍາມຄົນອື່ນມີວຽກກໍແລ້ວແຕ່ເດີ. ເບິ່ງລູກຂ້ອຍນີ້ລະໝໍກໍຂ້າວຢູ່ນີ້. ປະໄວ້ຈັກຄົນຢູ່ພີ້? ບໍ່ມີເຂົ້າກິນ ຊິເບິ່ງໃຫ້ເດີ ບ່າວບາງ ກໍຊິບອກນາງວ່າໂທເຈົ້າກໍໄດ້ກໍຢ່າ. ຂາວກັບແປງບໍ່? ບັກແປງກໍໄປເອົານຳ. ຢູ່ແຕ່ຂາວ ມີແຕ່ບັກຂາວຄົນເກີດ ບ່າວແດງ. ຄົນເກີດ ແຮ່ງຊິຕິດ ຊິເວົ້າແນວນັ້ນ. ກໍເລີຍບໍ່ຕິດຊ້ຳເນາະ. ໂທກໍບໍ່ຕິດ. ໄມ່ໄດ້ຄ່ອຍເປີດສັນຍານເລີຍ ພອນວິໄລເອີຍ. ມີແຕ່ຂ້ອຍເປີດ. ໂອ້ຍ ເປັນກະຢາ ຢາເບົາບາງກໍລະ. ລະຕິດຍາກ. ໂອ້ຍ ໂທຕິດຍາກ ໂທລະສັບເຈົ້າ ໂທໄປເປືອງເງິນ. ມັນຊິເປືອງ ເຂົາໄມ່ໄດ້ຮັບໂທລະສັບ ເຂົາເຕີມເນັດ ເຂົາໄມ່ໄດ້ໂທ ເຂົາໄມ່ໄດ້ໂທອັນ ແຊັດ ແຕ່ຄືເຈົ້າ ເຂົາວ່າຊິ ເຂົາໂທເນັດມີເປືອງດອກ ຄູ່ມື້ນີ້ມັນທັນສະໄໝແລ້ວ. ແລ້ວເຮົາກໍມາວານນີ້ບໍ່? ແຕ່ຜູ້ນີ້ເປັນໄຂ້ ຈັ່ງໄດ້ມາ. ເປັນໄຂ້. ບາສະໂລໄດ້ມາແລ້ວ? ລາວມາແລ້ວ. ນີ້ເພິ່ນເລີຍຈະຂີ່ລົດຈັກມານີ້. ອ້າຍກໍ ເອົາລົດຈັກມາແລ້ວຍ່າງໄປ. ໄປຈູບ ປັກເຊົາຕອນນີ້ກໍມາ ຍັງບໍ່ທັນມີເງິນຊິຈ້າງລົດແກ່ເມືອເຂົ້ານີ້. ແລ້ວເພິ່ນແກ່ເຂົ້າໄປໃສຊະ? ເອົາເມືອເຮືອນເຂົາໃຫ້ນີ້ແຫຼະ. ບໍ່ ເຂົ້າດຽວນີ້ຫະ? ຢູ່ພຸ້ນ ຢູ່ໜອງເບັນພຸ້ນ. ອໍ ແກ່ແຕ່ໜອງເບັນມາພີ້ອີກ. ແພງບໍ່ແກ່ເຂົ້າ? ຖືວ່າ 200,000 ນ້ຳມັນລົດແພງ ຈະເວົ້າເບິ່ງດູ. ຕາຍກໍເສຍຫັດກາຍທີ່ຊິບໍ່ຄື ແບກິນໝົດ ໄປກ່ຽວເຂົ້າມີຜູ້ ບັກອັນນີ້ກໍກຸ້ມ. ໂອ້ຍ ເຂົາເບິ່ງມີກຸ້ມດອກເດັກນ້ອຍ ເດັກນ້ອຍ ຄັນມີເຮັດໂຮດີໆອີກເນາະ ຕັດໄມ້ເຮັດດີໆ ກ່ອນກໍໄດ້. ຜູ້ນີ້ຢູ່ເຮືອນຜູ້ນີ້. ບັດກິນເຂົ້າກິນນ້ຳເດ ເຂົາໜຶ້ງເອງບໍ່? ເຂົາໜຶ້ງເອງນະ. ເຂົາເຮັດກິນເອງເຂົາເນາະ. ມັນເປັນໄອອັນນີ້ ເບິ່ງດູ ມັນໄອ ຮ້ອນໂຕໂຕໝົດຄືນຄືນ. ເດັກນ້ອຍເປັນໄຂ້ຫຼາຍເດ້ຢູ່ເມືອງຊົນນະ. ເປັນໄດ້ ໄດ້ຍິນຂ່າວວ່າເປັນອັນນັ້ນອີກບໍ່? ໄດ້ຍິນຂ່າວວ່າເປັນຂັນອີກແລ້ວ. ບໍ່ ຂ້ອຍດີ ຂ້ອຍບໍ່ຂັນ. ເຫັນບ່າວນົງມາຖ່າຍມື້ນະ ຄືຊິພໍ້ແຕ່ເດັກນ້ອຍບໍ່? ພໍ້ແຕ່ເດັກນ້ອຍ ບ່າວແດງ ບ່າວເກີກ ວ່າຂ້ອຍຊັກອອກຫົ່ມ. ຂ້ອຍບໍ່ໄດ້ຢູ່ເຮືອນ. ເຊົາແລ້ວ. ໝາກແປງກໍໄປກ່ຽວເຂົ້າຂອງແມ່. ໝໍຂາວລະຢູ່ເຮືອນ. ຢູ່ກັບນ້າບ່າວ. ສາມຄົນ. ຢູ່ສາມຄົນເນາະ. ເຄື່ອງປູກຂອງຝັງ ຄັນໂຮມີດີນະ ໂອ້ ງົວແບ້ເຮົາ ງົວເຮົາເດ້ ໃສ່ແບບຮົ້ວດີແນ່ແຫຼະທຸກຄົນເດ້. ມີຢູ່ເນາະ. ລະຫວ່າງຜ່ານເຮົາມາກໍເລີຍເຮົາແວະເຮົາມາຖ່າຍແຕ່ເພິ່ນ ເພື່ອພີ່ນ້ອງ. ກິນແຕ່ນ້ຳ ໂດະ ໂດະ ໂດະ. ແມ່ນແລ້ວ ມັນຮ້ອນເດ້ ຮ້ອນໃນເນາະ. ກິນນ້ຳ ດຽວນີ້ກໍຫາຢາກກິນນ້ຳ ໂດະ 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 ເລີຍ. ມັນມີນອນບໍ່? ບໍ່ ບໍ່ ມັນນອນແລ້ວ. ມັນໄຫ້ຂີ້ໜຶ່ງນີ້ເດ້ຊະ. ຂ້ອຍຂີ້ຄ້ານຍັງເອົາຫັ້ນລະ ຢາກກິນນ້ຳ. ໂດະ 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 ຂ້ອຍຢາກຫາຍຫັ້ນ. ເອົາກິນກວ່ານ້ຳຊິຫຍ້າເພິ່ນເລີຍ. ກິນລີໂລໂດະ ໂດະຫັ້ນ ເຕັມຮອດທ້ອງເລີຍ. ຫຍ້າມັນກໍມັນເຍີະ. ໂດະ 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 ໂດະ. ກິນເລື້ອຍໆແລ້ວເນາະ ສະມິງເນາະ. ແມ່ນມັນບໍ່ໄດ້ຍ່າງໄປຈັກ ມັນຍັງເປັນໄຂ້. ແຕ່ວ່າກິນຢາໄດ້ຫຣອ ມັນເປັນໄຂ້. ອ່ະ ດີໄວໆເນາະ ເປັນກຳລັງໃຈໃຫ້ເພິ່ນ. ເປັນຫວັດເລັກນ້ອຍ ຂ້ອຍນາຍ. ຍັງກິນຢົງກິນຢາຍາອີກ. ໄປທຸກຄົນ ບາດນີ້ເນາະ ດຽວໄປຫາສາວແດງກ່ອນ. ເພິ່ນຢູ່ເຮືອນຢູ່ບໍ່? ຈະໄມ່ໄດ້ໄປຫາເພິ່ນບໍ່? ໂອ້ຍ ແຕ່ລາວຜິດກັນ ບໍ່ໄດ້ໄປຫາລາວ. ໂອ້ ໄມ່ໄດ້ໄປໃກ້ເລີຍ. ຢ້ານເຂົາຫາຍເດ້. ຢ້ານເລີຍ. ບໍ່ໄດ້ໄປ ເຂົາຢູ່ແຕ່ເຂົາ. ເພິ່ນຊິຫາເຮັດເພີ້ ພີ່ນ້ອງກັນກໍໄປຢາມກັນ. ຍັງໄປ ໄປເຮືອນນາງລອຍ. ໄປເພີ້ເຮືອນນາງລອຍ ມີຜູ້ບ່າວບໍ່ຢູ່ຫັ້ນ? ນັ້ນແຫຼະ ເພິ່ນວ່າມີຜູ້ບ່າວຫັ້ນແຫຼະ ໄປເດີເນາະ. ເຮົາສົ່ງຂ່າວເຮົາບອກວ່າ ພອນວິໄລຊິໄປຫຼິ້ນນຳວ່າຊີ້. ມື້ເລີຍແຫຼະ. ມື້ອື່ນ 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 ຊິກ່ອນໃຫ້ລູກດີເປັນໄຂ້ ເປັນໄຂ້. ປະມານມື້ອື່ນມື້ຮືເນາະ. ຊິສົ່ງຂ່າວເຮົາເດີ. ຍັງໂທເພິ່ນ ໂທເພິ່ນມີຕິດເນາະ. ເອົາ ໂອເຄ ຂອບໃຈຫຼາຍໆ ພອນວິໄລ. ເຮັດເພີ້ເລີຍເດ້ທາງນີ້. ເຈົ້າເຮັດ ເຈົ້າໄປທາງໃດບໍ່ວ່າ? ໂອ້ ຫາກໍມາແຕ່ດົງເຫັນເມື່ອກີ້ໜຶ່ງນີ້ ແລ້ວກໍມາແວະນີ້ ເຈັບໝົດແອວ ຂີ່ລົດນີ້. ອໍ ເຮັດເພື່ອນີ້ຫຳ ໝົກກະປອມບໍ່? ໂອ້ ໄປຫາ ຈັກມື້ຢູ່ນຳນ້າບ່າວຫະ? ຫຼາຍມື້ບໍ່? ຮະ? ມີຄິດຮອດແມ່ບໍ່ແຫຼະ? ຮະ? ຢູ່ກັບນ້າບ່າວ ມາແປງເດ້ຫະ ມີຄິດຮອດນ້ອງບໍ່ ມາແປງ? ເພິ່ນເລີຍໄປຄອງກະປອມ. ຂາວໄດ້ ໄມ່ໄດ້ໄປນະ. ໄດ້ຈັກໂຕແຫຼະແປງ? ມັນຕາຍແລ້ວ ຕາຍແລ້ວ. ເຈັບເຈີ ບໍ່ ໄດ້ຈັກໂຕລະເບິ່ງນີ້? ໂອ້ ເຫັນເນາະ ຄັນເຂົາຊື້ນີ້ຈັກໂຕຕໍ່ພັນແປງ? ສາມໂຕ ສາມໂຕຕໍ່ພັນບໍ່? ເພື່ອມັນຊິໄດ້ເວີຍ ພີ່ນ້ອງເອີຍ ສາມໂຕຕໍ່ພັນກໍໄດ້. ໄປຫາກິນ ມື້ອື່ນໄປຫາຂຽດນາອີກ. ພັກເຊົາ ຄັນວ່າວ່າງ ໂອ້ຍ ກ່ຽວເຂົ້າພໍແຮງ. ຊິບໍ່ທຳມະດາບໍ່? ບັດນີ້ເຮັດແນວໃດກິນ ເອົາມາເຜົາໄຟແບບຊີ້? ຕຳແຈ່ວນະ ກິນກັບອັນນີ້ຫັ້ນເດ້. ບໍ່ ຄືມີໃສ່ເກືອໃສ່ຫຍັງ ບໍ່ໃສ່ເລີຍບໍ່? ບໍ່ໃສ່ ຢ່າງໜ້ອຍເປງພຸ້ນແລ້ວ. ໄມ່ ເອົ້າ ເຈັດ ຫາໄມ່ ໄມ່ບົດວ່າຄະ ເອົາໂອນ ໂອນໂກນເຈົ້າ ບໍ່ດີ. ໄມ້ນ້ອຍໆ ແລ້ວມັນຊິຕາຍ. ວິຖີຊີວິດຂອງເຂົາເຈົ້າເວີຍພີ່ນ້ອງ ຫາຢູ່ຫາກິນ ກິນເຂົ້າກິນປາ ຈົນຕາມັນຕູບເນາະ. ລູກເຈົ້າ ເດັກນ້ອຍ ເຫັນແຕ່ບ້ານອັນນ້ອງບົວໂລງເຮົາໂຮງໝໍຫັ້ນ ມັນໄຂ້ແລ້ວມັນສັກແລ້ວນະ ຍາມແລງມັນສັກ. ອັນນີ້ບໍ່ໄດ້ສັກເດີ ບໍ່ວ່າມັນມີຫາເງິນ ນີ້ແມ່ນສັກຢາໄດ໋ ມັນສັກແບບມັນໄຂ້ຂຶ້ນສູງຫະ. ໄຂ້ມັນເປັນໄອເດີ ພະຍາຍາມໃຫ້ມັນກິນນ້ຳຫຼາຍໆເດີນະ. ເຈົ້າໄປຫາໝໍເຂົາກໍແນະນຳແລ້ວ ກິນນ້ຳຫຼາຍໆ ມັນຮ້ອນນະນີ້ ກິນນ້ຳຫຼາຍໆ ມັນລະມາກດີແລ້ວ. ກິນນ້ຳໝົດ ເຮັດເພື່ອແດ່ນະ ໂລະຜັກບໍ່? ນ້ອງກໍບໍ່ເຕະ ແລ້ວຫັ້ນແຫຼະ ແລ້ວໄປຕົ້ມຜັກກະດຽວເດີ ອີຫາ ຕົ້ມແບບແຫ້ງໆເລີຍກໍໄດ້ຕິເນາະແປງ. ໂອ້ ກໍເປັນ ກໍເປັນຂະໜາດເລັກນ້ອຍ. ເປັນເນາະ ເຮັດຢູ່ເຮັດກິນເນາະ ແບບນັ້ນແຫຼະມັນຈຶ່ງເອົາຊີວິດລອດ. ຄັນຕິດແຕ່ນຳແມ່ ແລ້ວກະແມ່ໄມ່ຢູ່ກະໄມ່ຮູ້ຈັກເຮັດກິນເນາະ. ເພິ່ນເຮັດຢູ່ເຮັດກິນເວີຍພີ່ນ້ອງເອີຍ. ຫາກະໜຶ້ງເຂົ້າແລ້ວບໍ່? ໜຶ້ງເຂົ້າແລ້ວເດີ. ແລະຜູ້ນັ້ນເພິ່ນຊິໂລະຜັກຫັ້ນນະ ເຈົ້າລະປີ້ງກະປອມ. ເຂົາວ່າກ້ອຍກະແຊບເນາະ ກະປອມເນາະ. ເປັນຢູ່ບໍ່ກ້ອຍກະປອມເຈົ້າ? ສາມໂຕຕໍ່ພັນເວີຍພີ່ນ້ອງ. ກະພໍໄດ້ບໍ່ ຄັນເຂົາໄປຫາກະປອມກະໄດ້? ໄດ້ດອກ. ລະຫວ່າງກ້ອຍກະປອມກັບກ້ອຍອັນກັບແກ່ ໂຕໃດແຊບກວ່າກັນ? ເອົາ ກັບແກ່ມັນແຮ່ງໂຕໃຫຍ່ ບໍ່ແຊບ ມັນໄປໃສ? ມັນກໍຄືກັນນັ້ນແຫຼະ ກະປອມກັບກັບແກ່ກໍໄດ້. ຈັກໜ້ອຍລາວຄ້າງໝໍ້ໜຶ່ງ. ມາ ມາໄປລ້ຽງນາງນັ້ນລະ ດັງຂຶ້ນແມ່ໄຜ ຄືມີໃຫ້ມັນຮ້ອນກ່ອນ ຫຍັງເອົາເຊີນ ຜັກຫຍັງບໍ່ດຳ. ເປັນເນາະ ເຈົ້າກໍໄດ້ ໝໍແປະ ຈັກເຮັດຢູ່ເຮັດກິນເນາະ. ເບິ່ງໃນຫາງກະປອມ ເຫັນບໍ່ຫາງກະປອມນະ? ໄຟໄໝ້ຫາງກະປອມ. ລຸກແລ້ວບໍ່? ເກັບຄືນມາໃສ່ນະ. ຢ່າມັນບາດປ້າໄດ້ແປງ. ເຈົ້າເລີຍ ໃຜມັນສູນປ້າເຮັດແນວເລີຍ. ຊິລຸກຢູ່ບໍ່ລະ? ຈັກມື້ແມ່ຈະໄປນະ? ຈະໄປນຳແມ່? ໜໍ່ໄມ້ຫຼາຍບໍ່ຢູ່ພຸ້ນນະ? ຫຶ? ຫຼາຍບໍ່ໜໍ່ໄມ້ຢູ່ບ່ອນເຮັດນາແຊງ? ຫຼາຍ. ຄືມີເອົາມາແລ້ວລະ ເອົາມາຂາຍ ໄດ້ຂາຍເດ້ ໄດ້ເງິນຊື້ຂະໜົມເດ້. ກໍຄື ຄືມາຖ່າຍບັນຍາກາດຂອງເຂົາເຈົ້າ ທຸກຄົນເຮັດຢູ່ເຮັດກິນ ເຮັດຢູ່ເຮັດກິນທຸກຄົນເອີຍ ໃນວັນນີ້. ຊື້ເລກໃຫ້ແມ່ພອນວິໄລ ນີ້ ແມ່ປ້າລາວວ່ານັກຍາຄູວ່າຊັ້ນ. ເອົາ ດຽວເຮົາໄປຫາສາວແດງນຳກັນກ່ອນ ພໍ່ແມ່ພີ່ນ້ອງເອີຍເນາະ. ສາວແດງຄືປິດທ້າຍເນາະ ຄືສາມຄົນກໍສາມຄລິບເລີຍທຸກຄົນເອີຍເນາະ ໄປ.